ແຮງງານລາວໄປເຮັດວຽກຢູ່ປະເທດໄທນານຫຼາຍປີ ແລະ ຄິດຮອດບ້ານຢາກກັບ ສປປ ລາວ, ຈຶ່ງໃຊ້ວິທີຫົວໝໍກັບຕຳຫຼວດໄທ ສວມຮອຍບັດປະຊາຊົນຄົນໄທ ເພື່ອຍື່ນຂໍຜ່ານແດນ ແຕ່ບໍ່ສຳເລັດ, ໂດນລວບຄາດ່ານ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການທີ່ເກີດຂຶ້ນຢູ່ປະເທດໄທ, ແຕ່ວ່າເປັນຄົນລາວເຮົາທີ່ວ່າໄປກໍ່ເຫດ, ກໍຄືແຮງງານຂອງລາວໄປເຮັດວຽກຢູ່ປະເທດໄທນານຫຼາຍປີ, ຄິດຢາກຈະກັບມາຢ້ຽມຢາມບ້ານທີ່ວ່າຢູ່ ສປປ ລາວ, ຈຶ່ງໃຊ້ວິທີຫົວໝໍກັບຕຳຫຼວດໄທ, ກໍຄືສວມຮອຍບັດປະຊາຊົນທີ່ເປັນຂອງຄົນໄທເພື່ອຍື່ນຜ່ານແດນ, ແຕ່ວ່າບໍ່ສຳເລັດ, ແຖມຖືກລວບຄາດ່ານ. ໃນຂອງຂ່າວໄດ້ມາຈາກແຟນເພຈ CS7 HD News. ທ້າວ ຊັດຊະວານ ອາຍຸ 42 ປີ ເປັນຄົນ ສປປ ລາວ ຖືກຕຳຫຼວດກວດຄົນເຂົ້າເມືອງຈັງຫວັດນະຄອນພະນົມ ຄວບຄຸມຕົວໄວ້ ຫຼັງຈາກກວດສອບຂໍ້ມູນອັດຕະລັກບຸກຄົນດ້ວຍລະບົບເຕັກໂນໂລຊີຂໍ້ມູນຂ່າວສານ ເຫັນວ່າຂໍ້ມູນບໍ່ກົງກັບໜັງສືຜ່ານແດນຊົ່ວຄາວ ຫຼືວ່າ Border Pass ທີ່ຍື່ນຈ້ຳກາອະນຸຍາດ, ດັ່ງນັ້ນຈຶ່ງໄດ້ປະສານງານກັບຝ່າຍປົກຄອງເມືອງນະຄອນພະນົມ ເພື່ອຊ່ວຍກວດສອບຢ່າງລະອຽດອີກຄັ້ງ. ເຊິ່ງຜົນຂອງການກວດສອບຢືນຢັນຊັດເຈນວ່າ ບຸກຄົນທີ່ຖືບັດປະຊາຊົນຊື່ທ້າວ ວາລິນ ແມ່ນເປັນຄົນລະຄົນກັນ. ທ້າວ ຊັດຊະວານ ໄດ້ໃຫ້ການຮັບສາລະພາບວ່າ ຕົນເອງໄດ້ລັກລອບເຂົ້າປະເທດໄທແບບຜິດກົດໝາຍ ເພື່ອມາລັກລອບເຮັດວຽກໃນປະເທດໄທຕັ້ງແຕ່ຫຼາຍປີທີ່ຜ່ານມາແລ້ວ ແລະ ໄດ້ເກີດມີຄວາມຄິດຮອດບ້ານ ຢາກຈະກັບໄປຢ້ຽມຢາມຄອບຄົວຢູ່ ສປປ ລາວ, ຈຶ່ງໄດ້ໃຫ້ໝູ່ທີ່ເປັນຄົນໄທເປັນຜູ້ຈັດຫາເອົາບັດປະຊາຊົນຂອງບຸກຄົນອື່ນ ມາຍື່ນເຮັດເອກະສານຂໍຜ່ານແດນອອກໄປ ໂດຍບໍ່ຄິດວ່າລະບົບຈະມີການລິງຂໍ້ມູນ ແລະ ກໍຈະມີການເຊື່ອມໂຍງກັນໄດ້ທັງໝົດ. ໃນເບື້ອງຕົ້ນ ເຈົ້າໜ້າທີ່ໄດ້ແຈ້ງຂໍ້ຫາໃຊ້ເອກະສານທາງການຂອງບຸກຄົນອື່ນໂດຍບໍ່ຖືກຕ້ອງ ແລະ ແຈ້ງຂໍ້ມູນອັນເປັນເທັດຕໍ່ເຈົ້າພະນັກງານ. ອັນນີ້ຄືເນື້ອໃນຂອງຂ່າວ. ແບບນີ້ກໍມີເນາະ, ກໍຄືຊິບໍ່ໄດ້ສຶກສາຂໍ້ມູນຫຍັງເລີຍເນາະ. ໝູ່ຄົນໄທກໍສົ່ງເສີມໃຫ້ຜູ້ກ່ຽວກະທຳຄວາມຜິດດ້ວຍ ໃນການຈັດຫາເລື່ອງຂອງບັດປະຈຳຕົວຫຍັງຕ່າງໆຂອງຄົນໄທມາໃຫ້ໝູ່ທີ່ວ່າເປັນຄົນລາວ ເພື່ອໃຊ້ໃນການຜ່ານແດນທີ່ຈະກັບມາທີ່ ສປປ ລາວ ແລະ ກໍຈະກັບເຂົ້າປະເທດໄທອີກຄັ້ງໜຶ່ງ. ບໍ່ຮູ້ຊິຖືກດຳເນີນຄະດີໃນຮູບແບບໃດເນາະ, ເພາະວ່າມັນມີຫຼາຍຄະດີ ກໍຄືລັກລອບເຂົ້າເມືອງຜິດກົດໝາຍ, ລັກລອບເຮັດວຽກຜິດກົດໝາຍ ແລະ ກໍຍັງຍື່ນເອກະສານທີ່ຜິດກົດໝາຍໃຫ້ກັບເຈົ້າໜ້າທີ່. ແຮງງານລາວເຮົາເບິ່ງເອົາເປັນຕົວຢ່າງ, ການໄປແບບຜິດກົດໝາຍວ່າຍາກແລ້ວ, ການກັບບ້ານແບບຜິດກົດໝາຍຍາກກວ່າ. ອັນນີ້ຄືຕ້ອງເບິ່ງ ແລະ ກໍສຶກສາໄວ້, ເພາະວ່າຄົນລາວເຮົາກະໄປເຮັດວຽກຢູ່ໄທແບບຜິດກົດໝາຍຄ່ອນຂ້າງທີ່ຈະຫຼາຍໃນຊ່ວງຫຼັງໆນີ້. ຫຼາຍຄົນກະໄປລັກລອບເຮັດວຽກກ່ອນ, ໄດ້ເງິນແລ້ວກັບມາເຮັດເອກະສານຕ່າງໆໃຫ້ມັນຖືກຕ້ອງ ແລະ ກໍກັບໄປເຮັດວຽກໃໝ່. ອັນນີ້ກະຊິວ່າດີກໍບໍ່ດີ, ດີແທ້ກໍຄືຕ້ອງເຮັດເອກະສານໃຫ້ມັນຖືກຕ້ອງຕັ້ງແຕ່ເບື້ອງຕົ້ນ ກ່ອນທີ່ຈະເຂົ້າໄປເຮັດວຽກ. ອັນນີ້ເປັນສິ່ງທີ່ຖືກຕ້ອງ ແລະ ກະໄດ້ຮັບການຄຸ້ມຄອງຈາກກົດໝາຍຢ່າງແນ່ນອນ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືພາບຂອງຜູ້ນຳເກົາຫຼີເໜືອໄປຊົມ ແລະ ກໍຕິດຕາມການທົດສອບການຍິງຂີປະນາວຸດ ກຳລັງຕົກເປັນຂ່າວໃຫຍ່ຂອງໂລກທີ່ກຳລັງຖືກຈັບຕາຈາກສຳນັກຂ່າວຕ່າງໆ. ໃນຂອງຂ່າວໄດ້ມາຈາກແຟນເພຈ World Forum. ຂ່າວການຍິງຂີປະນາວຸດຂອງເກົາຫຼີເໜືອເປັນປະເດັນທີ່ທົ່ວໂລກກຳລັງຕິດຕາມຢ່າງໃກ້ຊິດ, ເພາະວ່າເປັນການສະແດງສັນຍານຸພາບທາງການທະຫານ ແລະ ການເມືອງລະຫວ່າງປະເທດ. ນີ້ຄືຂໍ້ມູນສະຫຼຸບພາບລວມ ແລະ ເຫດການທີ່ສຳຄັນ. ຈຸດປະສົງຫຼັກຂອງການຍິງຂີປະນາວຸດຂອງເກົາຫຼີເໜືອ ຕົວທີໜຶ່ງ ກໍຄືການທົດສອບເຕັກໂນໂລຊີ ເພື່ອພັດທະນາຂີປະນາວຸດຂ້າມທະວີບ ຫຼືວ່າ ICBM ທີ່ສາມາດຍິງໄປເຖິງສະຫະລັດອາເມລິກາໄດ້ ແລະ ຕົວທີສອງ ກໍຄືເພື່ອຕອບໂຕ້ທາງການທະຫານ, ກໍຄືມັກຈະຍິງເພື່ອປະທ້ວງເວລາທີ່ສະຫະລັດອາເມລິກາ ແລະ ເກົາຫຼີໃຕ້ມີການຊ້ອມຮົບຮ່ວມກັນ ແລະ ຕົວທີສາມ ກໍຄືອຳນາດການຕໍ່ລອງ ໃຊ້ເປັນເຄື່ອງມືໃນການບີບໃຫ້ປະຊາຊາດຜ່ອນຜັນການຄວ່ຳບາດທາງດ້ານເສດຖະກິດຕໍ່ເກົາຫຼີເໜືອ. ຄືປະເພດຂີປະນາວຸດທີ່ເກົາຫຼີເໜືອທົດສອບເລື້ອຍໆ ກໍຈະມີແບບ SRBM ຫຼືວ່າ Short Range ທີ່ວ່າເປັນຂີປະນາວຸດໄລຍະໃກ້ ໃຊ້ສຳລັບເປົ້າໝາຍໃນແຫຼມເກົາຫຼີ ຫຼືວ່າປະເທດຍີ່ປຸ່ນເທົ່ານັ້ນ ແລະ ຕໍ່ມາກໍຈະເປັນແບບ ICBM ຫຼືວ່າ Intercontinental ຂີປະນາວຸດຂ້າມທະວີບ ເຊັ່ນຕະກຸນແບບ ຮວາຊອງ 17 ຫຼືວ່າ ຮວາຊອງ 18 ເຊິ່ງໃຊ້ເຊື້ອໄຟແຂງ ເຮັດໃຫ້ກຽມການຍິງໄດ້ໄວ ແລະ ກໍກວດຈັບໄດ້ຍາກ. ແລະ ຕໍ່ມາກໍຈະເປັນຮູບແບບ SLBM ຂີປະນາວຸດທີ່ຍິງຈາກເຮືອດຳນ້ຳ. ໃນໄລຍະທີ່ຜ່ານມາ ເກົາຫຼີເໜືອໄດ້ເນັ້ນໃສ່ ກໍຄືເນັ້ນໃສ່ເຕັກໂນໂລຊີລູກສອນໄຟ ຫຼືວ່າ Hypersonic ທີ່ມີຄວາມໄວສູງກວ່າສຽງຫຼາຍເທົ່າ ແລະ ກໍສາມາດທີ່ຈະປ່ຽນທິດທາງໄດ້ໃນຂະນະທີ່ບິນ, ເຮັດໃຫ້ລະບົບປ້ອງກັນໄພທາງອາກາດສາມາດສະກັດກັ້ນໄດ້ຍາກ. ແລະ ຕໍ່ມາກໍຈະເນັ້ນໃສ່ການປ່ຽນແປງຍຸດທະສາດ. ຜູ້ນຳຄິມຈອງອຶນໄດ້ປະກາດວ່າ ຈະບໍ່ຖືວ່າເກົາຫຼີໃຕ້ເປັນພີ່ນ້ອງອີກຕໍ່ໄປ, ແຕ່ຖືວ່າເປັນສັດຕູໝາຍເລກໜຶ່ງ, ເຮັດໃຫ້ການທົດສອບຂີປະນາວຸດມີທ່າທີທີ່ແຂງ ກ່າວຂຶ້ນ. ຜົນກະທົບຕໍ່ກັບພາກພື້ນຈາກການທົດສອບຂີປະນາວຸດຂອງເກົາຫຼີເໜືອ ກໍຄືປະເທດຍີ່ປຸ່ນມັກຈະມີການແຈ້ງເຕືອນໄພ ຫຼືວ່າ J Alert ໃຫ້ກັບປະຊາຊົນຫຼົບໄພ ເມື່ອຂີປະນາວຸດບິນຂ້າມຜ່ານນ່ານຟ້າ ຫຼືວ່າຕົກໃນເຂດເສດຖະກິດຈຳເພາະ. ແລະ ຕໍ່ມາກໍຈະເປັນປະເທດເກົາຫຼີໃຕ້ ເປັນບ້ານໃກ້ເຮືອນຄຽງ ກໍຄືມີການເພີ່ມທະວີການຮ່ວມມືກັບສະຫະລັດອາເມລິກາ ເພື່ອຕິດຕັ້ງລະບົບປ້ອງກັນ ແລະ ກໍເພີ່ມການຊ້ອມຮົບ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ນີ້ເປັນຂ່າວສານຂອງໂລກທີ່ໜ້າຈັບຕາຄວາມເຄື່ອນໄຫວຢ່າງຍິ່ງ ເພາະວ່າທຸກຢ່າງມີຜົນກະທົບໄປທົ່ວໂລກຢ່າງແນ່ນອນ. ຕອນນີ້ຫຼາຍປະເທດກຳລັງເກີດຄວາມຂັດແຍ່ງ ແລະ ກໍມີທ່າທີວ່າຈະບານປາຍໄປສູ່ສົງຄາມໂລກຄັ້ງທີສາມໄດ້. ຈົ່ງພະຍາຍາມຕິດຕາມຂ່າວສານບ້ານເມືອງ ເພື່ອຮັບມືກັບສະຖານະການຕ່າງໆທີ່ບໍ່ຄາດຄິດອາດຈະເກີດຂຶ້ນ ທີ່ກຳລັງປະເຊີນຢູ່ໃນປັດຈຸບັນ. ແນ່ນອນກໍຄືບັນຫາເລື່ອງຂອງນ້ຳມັນ, ການນຳເຂົ້ານ້ຳມັນ, ລາຄານ້ຳມັນ ແລະ ກໍການກະຈາຍນ້ຳມັນໃນພາຍໃນປະເທດເຮົາ, ເຊິ່ງວ່າຫຼາຍແຂວງຕອນນີ້ກຳລັງຂາດແຄນນ້ຳມັນ, ໂດຍສະເພາະໃນແຂວງຊຽງຂວາງ, ເຊິ່ງວ່າມີພາບປາກົດໃນສື່ໂຊຊຽວ. ຫຼາຍຄົນກໍຕົກອົກຕົກໃຈ ເພາະວ່າມີຄົນຈຳນວນຫຼາຍຕໍ່ຄິວກັນໃສ່ນ້ຳມັນ, ທັງໆທີ່ທາງການຂອງລາວໄດ້ຢືນຢັນແລ້ວວ່ານ້ຳມັນໄດ້ນຳເຂົ້າມາຢ່າງພຽງພໍ ແລະ ທີ່ສຳຄັນ ພາບທີ່ກຳລັງເກີດຂຶ້ນໃນໂຊຊຽວຂອງລາວໃນປັດຈຸບັນ ກໍຄືພາບຂອງການນຳເຂົ້ານ້ຳມັນດ້ວຍລົດໄຟລາວຈີນຈາກປະເທດຈີນ, ເຊິ່ງເປັນມິຕິໃໝ່ຂອງການນຳເຂົ້ານ້ຳມັນ ແລະ ກໍເປັນທາງເລືອກທາງລອດສຳລັບຄົນລາວເຮົາໃນການໃຊ້ພະລັງງານທີ່ນຳເຂົ້າຈາກທາງເລືອກອື່ນນອກຈາກປະເທດໄທ. ເຊິ່ງອັນນີ້ເປັນສິ່ງທີ່ຫຼາຍຄົນຄວນຈັບຕາເບິ່ງນຳກັນເນາະ ວ່າການນຳເຂົ້ານ້ຳມັນຈາກປະເທດຈີນຈະເພີ່ມຂຶ້ນຫຼືບໍ່, ໂດຍສະເພາະການນຳເຂົ້າທາງລົດໄຟລາວຈີນຈະສະດວກສະບາຍ ແລະ ກໍຕົ້ນທຶນການຂົນສົ່ງກໍຈະຖືກລົງ ແລະ ລາຄານ້ຳມັນໃນປະເທດລາວເຮົາກໍຈະມີການເໜັງຕີງເລັກນ້ອຍເນາະ ຖ້າວ່າເຮົາໄດ້ຈາກແຫຼ່ງນ້ຳມັນທີ່ມີລາຄາຖືກ. ຕົວຢ່າງການນຳເຂົ້າຈາກປະເທດຈີນທີ່ຜ່ານລົດໄຟລາວຈີນຈະມີຕົ້ນທຶນການຂົນສົ່ງທີ່ຖືກລົງ, ອາດຈະສົ່ງຜົນໃຫ້ລາຄານ້ຳມັນຕຶງຢູ່ບ່ອນເກົ່າ ຫຼືອາດຈະຫຼຸດລົງ ຫຼືອາດຈະເພີ່ມຂຶ້ນພຽງເລັກນ້ອຍເທົ່ານັ້ນ. ອັນນີ້ຖືວ່າເປັນຂ່າວດີ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.